ເດ້ ກ່ອນວ່າຈະເຮັດໃຫ້ອັນອີລຸງບຸນທ່ຽງເນາະ ຈອບລູກສາວ ຈອບແມ່ເຖົ້ານີ້ ກໍທາງ ສິຍະຫົງສາວ່າ ຄືໄອ້ນາຍວ່າລາວຢືມເງິນນຳຫົວໜ້າພົງຊັບເທົ່າໃດ 200,000 ວ່າຈັ່ງຊີ້ນີ້ ກໍແຜນຫົວໜ້າພົງຊັບຜ່ານເສັ້ນທາງນັ້ນວ່າຕ່າງປະເທດບລັອກ ແນະນຳການຄ້າຕ່າງປະເທດວ່າ ຕ່າງປະເທດຄ້າເບິ່ງຫັ້ນນະ ອັນນັ້ນ ກໍລຸງບຸນທ່ຽງຕິດໜີ້ຕົວເອງຫັ້ນ ເອົາແຜນຊ້ອນແຜນ ແຜນຊ້ອນແຜນ ເລື່ອງທາງ ເລື່ອງຈັ່ງນັ້ນຈັ່ງນີ້ ເຂົາເມີ ໂອ້ ເຂົາເມີພໍ່ເຖົ້າລາວຈົນໝົດໂຕ ໂອ້ ທາງຫົງສາ ແລະ ທາງສິຍະຫົງສາ ທາງ LV10 ໂອ້ ເຂົາຈື່ວ່າລັດການ 40 ໃດ ອັນນາ ແຕ່ LV10 ໃດ ຈອບແທ້ວ່າໂຄງການທີ່ມັນເກົາຫຼີໃຕ້ ກໍຍັງມັນຊາຍຂອງເຂົາ ໂອ້ ເຮັດໃຫ້ຄົນລາວຕ້ອງລົງທຶນຕິດໜີ້ ເຮົາມີສິດເວົ້າສິດວ່າ ສິດດ່າ ໂອ້ ລອງດຶງອັນ ຢູ່ອັນໂຄງການເກົາຫຼີໃຕ້ຫັ້ນແມ້ ໂຄງການ LV10 ອັນ ຂອງໝາຍລັດການ 40 ພຸ້ນ ໂຄງການ AU ບາງເທື່ອກໍອັນນັ້ນ ເຈົ້າຈະມີ A ຈະໄດ້ຢູ່ ບັດນີ້ເຂົາມີ A ເຂົາໄດ້ຢູ່ ໂອ້.